ນ ຕ້ອນຮັບງານບຸນຢ່າງຕໍ່ຢ່າງຄຶກຄັກ ແລະ ມ່ວນຊື່ນ. ນີ້ແມ່ນຂອງຂວັນທີ່ສະໂມສອນຊາວກຸງຫໍໄຊ ຜູ້ສະໜັບສະໜູນທຶນ ແລະ ຄະນະກຳມະການຄຸ້ມຄອງໄດ້ກະກຽມສຳລັບເດັກນ້ອຍ. ສຽງກົງໄດ້ດັງຂຶ້ນ ສະແດງໃຫ້ຮູ້ວ່າງານບຸນພະຈັນເຕັມດວງໄດ້ມາຮອດແລ້ວ. ຄົນລຳສິງໂຕໄດ້ຂຶ້ນເທິງເວທີ ແລະ ຫຼິ້ນກັບຜູ້ຊົມ ພາຍໃຕ້ແສງສີຂອງເວທີ. ບັນດາເດັກນ້ອຍມືຈັບຮູບດາວໄຟຫ້າແຈ ດ້ວຍຄວາມຝັນທີ່ຢາກໄປຢູ່ໃນເທບນິຍາຍ. ໃນງານ, ບັນດາເດັກນ້ອຍໄດ້ເຂົ້າຮ່ວມເກມທີ່ໜ້າຕື່ນເຕັ້ນ, ໄດ້ຮັບຊົມລາຍການສິລະປະຈາກບັນດາເດັກນ້ອຍທີ່ມອບໃຫ້ມືອາຊີບ. ບັນດາເດັກນ້ອຍຕັ້ງໜ້າຕັ້ງຕາລໍຖ້າໃຫ້ຕົວຕະຫຼົກເປົ່າປຸງເປົ່າໃຫ້ ແລະ ກໍຕັ້ງໜ້າຟັງເພງຢ່າງມ່ວນຊື່ນ. ເວທີເຕັມໄປດ້ວຍແສງສີ ກັບນາງຟ້າ ແລະ ທໍ່ໂກຍ, ກັບລຳສິງໂຕ, ຫຼິ້ນລະຄອນ ແລະ ມາຍາກົນ. ບໍ່ພຽງມີແຕ່ບັນດາເດັກນ້ອຍທີ່ມີຄວາມເບີກບານມ່ວນຊື່ນ, ແຕ່ວ່າບັນດາພໍ່ແມ່ກໍໄດ້ມີໂອກາດທີ່ຈະທຳຄວາມຮູ້ຈັກຫຼາຍຂຶ້ນກັບເພື່ອນບ້ານ. ງານບຸນເທດສະການໄຫວ້ພະຈັນໄດ້ປິດລົງ ໄດ້ກາຍເປັນຄວາມຊົງຈຳດີໆ ສຳລັບຜູ້ເຂົ້າຮ່ວມທຸກໆຄົນ. ບັນດາເດັກນ້ອຍທີ່ຢູ່ດອຍແລະໂພນດອ ໄດ້ພ້ອມກັນຕ້ອນຮັບງານບຸນເທດສະການດັ່ງກ່າວ ທີ່ເຕັມໄປດ້ວຍຄວາມມ່ວນຊື່ນ ແລະ ຮອຍຍິ້ມ. ຂໍຂອບໃຈສຳລັບບັນດາທ່ານທີ່ໄດ້ສົນໃຈຕິດຕາມ. ສະບາຍດີ ແລະ ພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈ.